ນະ ກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະເຮົາກະຢູ່ທີ່ທາງເຂົ້າບ້ານນາປອດພີ່ນ້ອງ ເພາະວ່າເຮົາກະ ວ່າທາງບ້ານເພິ່ນໄດ້ຍິນວ່າເພິ່ນຊິຈັດບຸນ ງານບຸນເນາະພີ່ນ້ອງເນາະ. ງານບຸນກົກຂາມເປນັ້ນເນາະ. ຕອນນີ້ເຮົາກໍຢູ່ສາມແຍກທາງເຂົ້າບ້ານນາປອດພີ່ນ້ອງ. ຕອນນີ້ກໍເຮົາກໍໄດ້ມາກັບທີມງານເນາະ ທີມງານເຮົາສາມຄົນ. ດຽວເຮົາຊິເຮົາໃນເນາະພີ່ນ້ອງເນາະ ວ່າແມ່ນຕອນນີ້ຊິມີຄົນຫຼາຍຢູ່ບໍ່ເນາະ. ດຽວເຮົາໄປຮັບຊົມຮັບເບິ່ງກັນນຳດຽວກັນເລີຍເນາະ.ນະ ຕອນນີ້ກໍເຮົາກໍໄດ້ມາຮອດແລ້ວເນາະພີ່ນ້ອງເນາະ. ຄົນກໍເລີ່ມຫຼາຍເນາະ. ໄປພີ່ນ້ອງ ເຮົາໄປຮັບຊົມຮັບເບິ່ງທາງໃນກັນເລີຍເນາະ ວ່າມີພີເລີແດ່. ຄົນກໍເລີ່ມທະຍອຍທະຍອຍມາເນາະ. ຄົນກໍຫຼາຍເນາະ ເນາະ. ຕອນນີ້ກໍປະມານບ່າຍໂມງ ຄົນກໍເລີ່ມຫຼາຍແລ້ວເນາະ. ບຸນກົກຂາມເປພີ່ນ້ອງ ແຕ່ລະປີ ແຕ່ລະປີ ແລ້ວເພິ່ນເຄີຍຈັດເນາະ. ຕອນນີ້ກໍທີມງານເຮົາຊິສັບໝາກປຸງເນາະ. ໂອ້ຍ ລັກອາຍເດ້ເນາະ. ໂອ້ ໄປພີ່ນ້ອງ ເລາະໄປເລື້ອຍໆ ບັດນີ້ເນາະ ເລາະໄປພຸ້ນແຫຼະ ບ່ອນຕົ້ນຂາມພຸ້ນແຫຼະເນາະ. ໂອ້ຍ ຕອນນີ້ກະບັນຍາກາດກະແດດເຕີບໄດ໋ນີ້. ບ່າວບໍ່ເຄີຍມາເນາະ ພີ່ນ້ອງເນາະ ຫາກໍມາປີນີ້ແຫຼະເນາະ ແຕ່ລະປີ ແຕ່ລະປີ ບ່າວກໍບໍ່ເຄີຍມາເນາະ. ຫຼາຍຄົນຈະເຈີອີ່ຫຼີເດ້ນີ້. ຕອນນີ້ເພິ່ນກຳລັງແຫ່ ແຫ່ອ້ອມອັນຕົ້ນຂາມເປເນາະ. ຕັ້ງຕົ້ນວາງກັນແລ້ວກະນັ່ງໃຫ້ເປັນລະບຽບຮຽບຮ້ອຍເດີ ບັນດາພີ່ປ້ານ້າສາ ວ່າລູກພວກຫຼານເພນ ທຸກໆຄົນ ໃຫ້ນັ່ງເປັນລະບຽບຮຽບຮ້ອຍ ເພາະວ່າເພິ່ນຊິຖວາຍ.